ອັບເດດການສ້ອມແປງບໍ່ນ້ຳອຸ່ນພີ່ນ້ອງ. ໂຕນີ້ເປັນບໍ່ເກົ່າເນາະ, ບໍ່ເກົ່ານີ້ ຊາວບ້ານເຂົາເຈົ້າທຸບຝາປິດທາງເທິງອອກ ແລ້ວກະສ້ອມແປງໃໝ່ເນາະ. ກຳລັງຈະເຮັດອັນຫ້ອງອາບ, ອັນນີ້ຈະເຮັດເປັນສອງຫ້ອງເນາະ, ນີ້ເປັນສອງຫ້ອງ. ປັບປຸງບໍ່ເກົ່າເດີພີ່ນ້ອງ. ນີ້ ໃຊ້ອິດມາກໍ່ ກໍ່ແລ້ວກໍປັບປຸງໃຫ້ມັນເປັນບ່ອນອາບເນາະ. ນີ້ ທີນີ້ຈະຕໍ່ອັນນ່າ ທໍ່ຈາກອັນນ່າ ອ່າງເກັບນ້ຳອຸ່ນຫັ້ນອອກມາໃສ່ເນາະ ພີ່ນ້ອງ ມາເບິ່ງນຳກັນ. ນີ້ປັບປຸງເຮັດອ່າງເກັບນ້ຳຢູ່ນີ້ເນາະ. ນີ້ ຈະຕ້ອງໄດ້ໄປອາບຢູ່ບ່ອນລຸ່ມພີ່ນ້ອງ.